ມື້ນີ້ຄົບຮອບ 70 ປີຂອງແມ່ຕູ້, ພວກເຮົາເຮັດສູ່ຂວັນໃຫ້ແມ່ຕູ້. ພໍ່ຕູ້ເອົາແວ່ນຕາໃຫ້ແມ່ຕູ້. ພໍ່ເອົາຜ້າເຊັດໜ້າໃຫ້ແມ່ຕູ້. ແມ່ກຽມອາຫານໃຫ້ແມ່ຕູ້. ອ້າຍເອົາສິ້ນໃຫ້ແມ່ຕູ້. ນ້ອງຊາຍເອົາປຶ້ມນິທານໃຫ້ແມ່ຕູ້. ນ້ອງສາວຂຽນບັດອວຍພອນໃຫ້ແມ່ຕູ້. ເອື້ອຍກຽມພາຂວັນໃຫ້ແມ່ຕູ້. ຂ້ອຍຊ່ວຍເອື້ອຍປັກດອກໄມ້ໃສ່ພາຂວັນ. ຂ້ອຍຊວນທ້າວໄມຊົງ ແລະ ນາງມຸກ ມາສູ່ຂວັນໃຫ້ແມ່ຕູ້ນຳອີກ. ສະມາຊິກໃນຄອບຄົວຮ່ວມກັນມັດແຂນໃຫ້ແມ່ຕູ້ຢ່າງມ່ວນຊື່ນ.